ເຫັນເພິ່ນມາແລ້ວພຸ້ນ ໄປເລາະເບິ່ງອີ່ຫຍັງ ຈັກຊິມັກຫຼືບໍ່ມັກ ໄປເບິ່ງ ໄປສອບຖາມກັນເບິ່ງພີ່ນ້ອງເອີຍ ໄປສອບຖາມເພິ່ນເບິ່ງເນາະ. ດິນດອນຕອນຫຍ້າ ກະຜູ້ໃຫຍ່ເພິ່ນທາງບ່າວພອນໃຫ້ຫາໃຫ້ ແຕ່ວ່າເອົາເພິ່ນມາເອງມື້ນີ້. ເປັນແນວໃດ? ມາເບິ່ງດິນ ມາເບິ່ງດິນ. ໂດຍ. ໂອ້ ມັກຢູ່ບໍ່ອັນນີ້ຫະ? ມັກຢູ່. ເອົາ ສະບາຍດີກ່ອນເດີ. ເອົາ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ ພີ່ນ້ອງເອີຍ ກະເພິ່ນວ່າມັກຢູ່. ໄປຊື້ເຂົ້າຂອງໃຫ້ເຈົ້າເລີຍໄດ໋ນີ້. ໂດຍ ແຕ່ວ່າເຈົ້າມາເບິ່ງດິນແລ້ວກະຈັກໜ້ອຍແລ້ວເນາະ ຈົບນີ້ເນາະ. ໂດຍ ເຮົາຈັ່ງໄປເບິ່ງ ໄປຊື້ເຂົ້າຂອງໃຫ້ເຈົ້າເດີ. ໂດຍ. ເປັນອັນປັດໄຈຈາກແມ່ພົມເດີ. ໂດຍ ເອົາ ຂອບໃຈແມ່ພົມເພິ່ນເນາະ. ຂອບໃຈເດີ. ໂດຍ ເອົາ ໄດ້ປະ ທີ່ຊື້ມາໃຫ້. ໂດຍ ຍັງບໍ່ທັນໄດ້ຊື້. ຂອບໃຈເດີທີ່ຄິດຈະ ທີ່ຊ່ວຍຊີ້. ຂອບໃຈເດີທີ່ມາຊ່ວຍເຫຼືອ. ໂດຍ. ໂດຍ. ໃຫ້ບຸນ ໃຫ້ລ່ຳໃຫ້ລວຍເດີ. ໂດຍ ໃຫ້ຮັ່ງໃຫ້ມີຕໍ່ໄປ. ໂດຍ. ໃຫ້ ມີອາຍຸຍືນຂວັນຍືນ. ໂດຍ ໂດຍ. ເອົາ ເຂີນບໍ່? ເຮັດດີໆແດ່. ບໍ່ຕ້ອງເຂີນດອກ. ຕັ້ງຖ່າຍດີ. ເຮັດຈັງຊີ້. ນັ້ນແຫຼະ. ເອົາ ໄດ້ປະ? ເອົາ ບໍ່ເປັນຫຍັງ. ບໍ່ ເວົ້າບໍ່ເປັນນະ. ບໍ່ເປັນລະກະຢ່າ. ເອົາ ໂດຍ ຂອບບຸນຂອບຄຸນເພິ່ນແຫຼະພີ່ນ້ອງເອີຍ. ເພິ່ນກະບໍ່ມີຫຍັງຊິຕອບແທນບຸນ. ເອົາ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະພົບກັບບ່າວຫຼ້າຄືເກົ່າພີ່ນ້ອງເອີຍເນາະ. ແລ້ວກະສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ແລ້ວກະມື້ນີ້ວ່າຊິໄດ້ໄປຫາທາງອ້າຍແກ້ວເພິ່ນ ແຕ່ວ່າພໍດີບ່າວພອນເພິ່ນພີ່ນ້ອງເອີຍ ໄປພາມາເບິ່ງດິນເນາະ ພາເພິ່ນມາເບິ່ງດິນ ກະເລີຍວ່າ ເອົ້າ ດິນຂ້າງນີ້ແຫຼະ ບ່າວພອນພາມາເບິ່ງຂ້າງທາງເອົາເວີຍນີ້ເນາະພີ່ນ້ອງເນາະ ດິນຕິດກັນນີ້ ເພິ່ນກະມາເບິ່ງ ໝູ່ວ່າເພິ່ນຊິມັກຫຼືບໍ່ມັກເນາະ ເຮົາຊິໄປຖາມເພິ່ນກ່ອນ. ຖ້າເຮັດກະຕ້ອມກະໜ້າຈະເຮັດນີ້ນີ້ເນາະ ຖ້າປຸກກະເຮັດອັນນີ້ເນາະ ມັນໂນນແດ່ພີ່ນ້ອງເອີຍເນາະ. ກະເຫັນເພິ່ນມາແລ້ວພຸ້ນ ໄປເລາະເບິ່ງອີ່ຫຍັງ ຈັກຊິມັກຫຼືບໍ່ມັກ ໄປເບິ່ງ ໄປຖາມກັນເບິ່ງພີ່ນ້ອງເອີຍ ໄປສອບຖາມເພິ່ນເບິ່ງເນາະ. ດິນດອນຕອນຫຍ້າ ກະຜູ້ໃຫຍ່ເພິ່ນທາງບ່າວພອນໃຫ້ຫາໃຫ້ ແຕ່ວ່າເອົາເພິ່ນມາເອງມື້ນີ້. ເປັນແນວໃດ? ມາເບິ່ງດິນ ມາເບິ່ງດິນ. ໂດຍ. ໂອ້ ມັກຢູ່ບໍ່ອັນນີ້ຫະ? ມັກຢູ່. ເອົາ ສະບາຍດີກ່ອນເດີ. ເອົາ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ ພີ່ນ້ອງເອີຍ ກະເພິ່ນວ່າມັກຢູ່. ຕອນນີ້ກະນີ້ເນາະ ມາພີ້. ມັນກະຊິໂນນຢູ່ເດ້ນີ້ ປຸກກະຕ໊ອບໄດ້ຢູ່ນີ້ເນາະ. ໂອ້ ເຮັດຂ້າງບົນ ຂ້າງລ່າງກະອັນນ່າ ເຮັດເປັນສວນ ພຸງສວນຜັກຕໍ່ໄປເນາະ. ໂດຍ. ໂອ້ ພີ່ນ້ອງເອີຍ ແຕ່ວ່າຊິເສຍທີ່ ຊິໄດ້ຖົມອີກອັນນີ້ ຄຳວ່ານັ້ນເນາະ ໄດ້ແຕ່ບ່ອນດຽວນີ້ມັນໂນນນີ້ ຕ້ອງໄດ້ຖົມແລ້ວ. ຕ້ອງໄດ້ຖົມອີກພີ່ນ້ອງເອີຍ ຖ້າຊິເຮັດເຮືອນໃຫ້ເພິ່ນຕໍ່ໄປມື້ໜ້າມື້ໃນກໍຕ້ອງໄດ້ຖົມອີກບາດນີ້. ຄັນບໍ່ຖົມມັນກໍ ຖ້າບໍ່ໄດ້ບ່ອນນີ້ກໍບໍ່ເປັນຫຍັງເນາະ. ໂດຍ. ເຮົາກໍໄປຫາເບິ່ງບ່ອນໃໝ່ເນາະ ມັນມີຫຼາຍບ່ອນເນາະ. ໂດຍ. ເອົາ ກໍແລ້ວແຕ່ເງິນຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ເພິ່ນຊິຊື້ໃຫ້ຢູ່ໃສກະແລ້ວແຕ່ເພິ່ນເນາະ ມັນບໍ່ແມ່ນປັດໄຈຂອງເຮົາເນາະ. ໂດຍ. ປັດໄຈຂອງຜູ້ໃຫຍ່ເພິ່ນ. ໂດຍ. ແຕ່ເຮົາກໍບໍ່ຮູ້ດອກວ່າຜູ້ໃຫຍ່ຄົນນັ້ນເປັນໃຜ ແຕ່ກໍເພິ່ນຢູ່ທາງຊ່ອງບ່າວພອນ ພີ່ນ້ອງເອີຍເນາະ ເພິ່ນຕິດຕໍ່ມາທາງຊ່ອງບ່າວພອນ ກໍ ໂອ້ຍ ກໍດີໃຈນຳເດີເນາະ. ໂດຍ. ຂອບບຸນຂອບຄຸນທາງຜູ້ໃຫຍ່ເນາະ. ໂດຍ. ທີ່ວ່າຈະຊື້ດິນໃຫ້ທາງບ່າວແກ້ວເນາະ ກໍຖືວ່າບ່າວແກ້ວ ແລະ ເມຍເພິ່ນ ແລະ ຄອບຄົວເພິ່ນເນາະ. ໂດຍ. ຢູ່ດີມີແຮງເນາະ. ໂດຍ. ໄຂ້ອັນເດເປັນແນວໃດ ເວົ້າໃຫ້ຟັງກ່ອນດູ. ເຫຼືອແຕ່ໄອກັບ ເຫຼືອແຕ່ໄອ ເຈັບປາກນັ້ນແຫຼະ. ເຫຼືອແຕ່ໄອກັບເຈັບປາກ. ໂດຍ ຕາມບ້ານ. ຫາແຮງກໍບໍ່ໄດ້ເນາະ. ຢ່າໄອໃສ່ກັນເດີ ເຮົາກໍຕິດໄອນຳເຈົ້າເລີຍເດ້ນີ້. ເວລາຊິໄອກໍບອກ ໄອ ມັນຄັນແບບຄັນຄໍນັ້ນນະ. ກັບເຈັບນີ້ແຫຼະ. ໄດ້ ຫຼັງຈາກທີ່ຊື້ຢາໄປໃຫ້ ຍັງບໍ່ທັນໄດ້ພາກັນໄປຫາໝໍ ມັນໄປເບິ່ງໝໍອີກບໍ່ ຈັກຮອບໃດ? ບໍ່ໄດ້ໄປ. ມີແຕ່ເຈົ້າຜູ້ດຽວນະ ໄອ ລູກເມຍເຊົາເບິດແລ້ວບໍ່ ຫຼືວ່າໄອນຳກັນເບິດ? ໄອຄືເກົ່ານັ້ນແຫຼະ. ເອົາແລ້ວບາດນີ້ພີ່ນ້ອງເອີຍ. ໄອຄືກັນ ອັນນີ້ ໄອຄືກັນ. ເດັກນ້ອຍນັ້ນບໍ່ມີ ມີແຕ່ຂີ້ມູກໄຫຼ. ສະນັ້ນກໍມາຄລີນິກເນາະ. ໂດຍ. ອັນນີ້ບໍ່ແມ່ນມາຄລີນິກຂອງເຮົາ ມາສຸກສາລາເນາະ. ໂດຍ. ມື້ອື່ນໃຫ້ ຫຼືວ່າຕອນແລງເນາະ ຫຼືວ່າຕອນແລງຕອນນີ້ກໍໄປຮັບເອົາເພິ່ນອອກມາເບິ່ງເນາະ. ໂດຍ. ຮັບມາເບິ່ງ ມາຕວດເບິ່ງເດີ. ໂດຍ. ມາຕວດທາງສຸກສາລາເບິ່ງ ທາງຄອບຄົວເລີຍແຫຼະ ເວົ້າງ່າຍນະ ຈະໄດ້ກິນຢາໝໍໃຫ້ມັນຖືກຕ້ອງເນາະ. ໂດຍ. ໃຫ້ເພິ່ນຕວດອາກົງອາການຫຍັງໃຫ້ມັນຖືກຕ້ອງເນາະ. ໂດຍ. ແຕ່ລະມື້ນີ້ກໍອັບເດດພີ່ນ້ອງເອີຍ ເພິ່ນວ່າດິນໃນຕອນນີ້ເນາະ ຕິດຕໍ່ກັບອາເບີຍນີ້ແຫຼະເນາະ. ໂດຍ. ຢູ່ໃກ້ໆກັນນັ້ນແຫຼະ. ຢູ່ໃກ້ໆກັນນີ້ເລີຍ. ໂດຍ. ອໍ ພີ່ນ້ອງເອີຍ ນີ້ ຂ້ອຍກໍວ່າຊິໄປຊື້ເຂົ້າຂອງໃຫ້ເຈົ້າເລີຍໄດ໋ນີ້. ໂດຍ ແຕ່ວ່າເຈົ້າມາເບິ່ງດິນແລ້ວກໍຈັກໜ້ອຍແລ້ວເນາະ ຈົບນີ້ເນາະ. ໂດຍ ເຮົາຈັ່ງໄປເບິ່ງ ໄປຊື້ເຂົ້າຂອງໃຫ້ເຈົ້າເດີ. ໂດຍ ເປັນປັດໄຈຈາກແມ່ພົມເດີ. ໂດຍ ເອົາ ຂອບໃຈແມ່ພົມເພິ່ນເນາະ. ຂອບໃຈເດີ. ໂດຍ ເອົາ ໄດ້ປະ ທີ່ຊື້ມາໃຫ້. ໂດຍ ຍັງບໍ່ທັນໄດ້ຊື້. ຂອບໃຈເດີທີ່ຄິດຈະ ທີ່ຊ່ວຍຊີ້. ຂອບໃຈເດີທີ່ມາຊ່ວຍເຫຼືອ. ໂດຍ ໂດຍ ໃຫ້ບຸນ ໃຫ້ລ່ຳໃຫ້ລວຍເດີ. ໂດຍ ໃຫ້ຮັ່ງໃຫ້ມີຕໍ່ໄປ. ໂດຍ ໃຫ້ມີອາຍຸຍາວໝັ້ນຂວັນຍືນ. ໂດຍ ໂດຍ ເອົາ ເຂີນບໍ່? ເຮັດດີໆແດ່. ບໍ່ຕ້ອງເຂີນດອກ ຕັ້ງທ່າດີ ເຮັດສະຕິ ນັ້ນແຫຼະ. ເອົາ ໄດ້ປະ? ເອົາ ບໍ່ເປັນຫຍັງ. ບໍ່ ວ່າບໍ່ເປັນນະ. ບໍ່ເປັນລະກະຢ່າ. ເອົາ ຂອບບຸນຂອບຄຸນເພິ່ນແຫຼະພີ່ນ້ອງເອີຍ. ເພິ່ນກະບໍ່ມີຫຍັງທີ່ຕອບແທນບຸນຄຸນເນາະ ມີແຕ່ຄຳອວຍໄຊໃຫ້ພອນເນາະ. ໂດຍ ກະຢູ່ດີມີແຮງພີ່ນ້ອງເອີຍ ອາຍຸໝັ້ນຂວັນຍືນເດີ ທັງແມ່ພົມກະໄດ້ ໃຫ້ສຸກກາຍສະບາຍໃຈເດີ. ທານໄປແລ້ວກະໄຫຼມາຄືເກົ່າ ເພິ່ນວ່າ ທານມື້ເຊົ້າໄຫຼເຂົ້າມື້ແລງ ເພິ່ນວ່າເນາະ. ໂດຍ ເຈົ້າທານ 10 ໃຫ້ໄດ້ 20 ເພິ່ນວ່າ ໂດຍ ເນາະ. ກະໃຫ້ເງິນທອງຫຼັ່ງໄຫຼເຂົ້າມາເນາະ ບໍ່ວ່າທານໜຶ່ງເທົ່າ ຂໍໃຫ້ໄຫຼເຂົ້າມາເປັນພັນເທົ່າ ໝື່ນເທົ່າ ແສນເທົ່າ ລ້ານເທົ່າເດີ ແມ່ພົມເອີຍ ສາທຸ ອາຍຸໝັ້ນຂວັນຍືນເດີ. ເອົ້າ ພີ່ນ້ອງ ຫຼັງຈາກຈົບນີ້ກະ ບ່າວຫຼ້າກະຊິໄດ້ພາເພິ່ນ ໂອ້ຍ ອາຍເນາະ ໄປຊື້ເຂົ້າຂອງຫັ້ນແຫຼະພີ່ນ້ອງເອີຍ ເປັນປັດໄຈຂອງແມ່ພົມ ພີ່ນ້ອງເອີຍ ເພິ່ນກະໄດ້ຝາກເງິນມາທາງບ່າວຫຼ້າເນາະ ເພື່ອໃຫ້ທາງບ່າວແກ້ວ ແລ້ວກະບ່າວອາເບີຍ ພີ່ນ້ອງເອີຍ. ທາງບ່າວຫຼ້າກໍໄດ້ຊື້ໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ທາງບ່າວອາເບີຍເນາະ ແລ້ວກໍເງິນເຫຼືອສ່ຳໃດສ່ຳໜຶ່ງ ກໍເຮົາກໍຊິໄດ້ໃຫ້ເພິ່ນໄດ້ໃຊ້ ກັບໃຫ້ບ່າວອາເບີຍໄດ້ໃຊ້ເນາະ ເພາະວ່າມັນກະເປັນຈຳນວນເງິນກະບໍ່ຫຼາຍເນາະ ມັນກະຫຼາຍ ເພິ່ນແບ່ງຫັ້ນແບ່ງນີ້ແດ່ນະ. ແລະອີກຢ່າງໜຶ່ງ ດຽວເຮົາກໍຊິໄດ້ໄປຄຸຍກັບເຈົ້າຂອງເງິນເພິ່ນອີກເນາະ ນະ ວ່າໃຫ້ຜູ້ນັ້ນເທົ່ານີ້ ໃຫ້ຜູ້ນັ້ນເທົ່ານີ້ນະ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ. ກໍຖືວ່ານັ້ນນີ້ກະ ຖ້າວ່າໃຫ້ເຮົາໄດ້ມາຢູ່ນີ້ ມັນກໍດີຢ່າງໜຶ່ງເນາະ. ໂດຍ ມັນໃກ້ບ່ອນຂາຍເຄື່ອງຂາຍຂອງ. ໂດຍ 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 ໃກ້ຮ້ານເຂົ້າຮ້ານຄ້າ. ໃກ້ຮ້ານຄ້າເນາະ. ໃກ້ໂຮງໝໍອີກ ເພາະຢ່າງໜຶ່ງເນາະ ເວລາເປັນໄຂ້. ໃກ້ໂຮງໝໍອີກ. ໂດຍ ໂອ້ຍ ຢາກມາຢູ່ນີ້ເນາະ ແມ່ນບໍ່? ໂດຍ ໂອ້ຍ ຢູ່ນີ້ກໍພ້ອມຢູ່. ເອົ້າ ຈະໄດ້ຕິດກັບອາເບີຍຊະເນາະ. ໂດຍ ແຕ່ກໍມີອີກບ່ອນໜຶ່ງເພິ່ນສະເໜີມາ ກໍຢ້ານວ່າລາຄາມັນແຕກຕ່າງກັນໄປ ຄຳວ່າຢູ່ນີ້ແພງ. ໂດຍ ເພາະວ່າຢ້ານເຈົ້າຂອງດິນໂຕນີ້ບໍ່ແມ່ນລູກແມ່ນຫຼານເພິ່ນ ເພິ່ນກໍຊິຂາຍແພງ ໂອ້ຍ 10 20 ລ້ານ ມັນກໍບໍ່ໄຫວເດ້ເນາະ. ໂດຍ ເຮົາກໍຕ້ອງໄປຫາ ດິນຊ່ຳນີ້ເນາະ ມັນຂະໜາດນັ້ນແລ້ວກໍບໍ່ໄຫວຄືກັນ. ມັນບໍ່ໄຫວ ບໍ່ໄຫວເນາະ. ໂດຍ ເພາະວ່າເຮົາກໍຕ້ອງເບິ່ງຫຼາຍບຸ້ງຫຼາຍບ່ອນໄວ້ເນາະ. ໂດຍ ຖ້າບໍ່ໄດ້ນັ້ນນີ້ກໍບໍ່ເປັນຫຍັງ. ໂດຍ ຖ້າໄດ້ບ່ອນອື່ນກໍໂອເຄ. ໂດຍ ແມ່ນບໍ່? ໂດຍ ຄືວ່າຂໍແຕ່ຜູ້ໃຫຍ່ຊື້ໃຫ້ ຊ່ວຍເຈົ້າຢູ່ໃສກໍໄປເນາະ. ໄປ. ໄປຢູ່ສະຫວັນພຸ້ນແຫຼະ ມັນກໍມ່ວນ. ໄປໝົດ. ມັນໄກບໍ່? ໃຫ້ຈັກໄປເນາະ. ໄປໝົດ. ແລ້ວກໍເລີຍມີໝ່ອງຢູ່ເນາະ. ເອົາໄປ ມັນແດດລະ ຜູ້ໄປຫານັ່ງຄຸຍກັນຢູ່ຮົ່ມພຸ້ນໄປ. ພຸ້ນ ໄປທາງໃດ? ໂອ້ຍ ພີ່ນ້ອງເອີຍ ແດດກໍແຮງອີ່ຫຼີເນາະ. ໂພດແຮງເມືອງຄັກ ແຮງເມືອງໃຫຍ່. ພີ່ນ້ອງເອີຍ ຢູ່ໃສເພິ່ນກໍຢູ່ໄດ້ເນາະ ພີ່ນ້ອງນະ. ກະຕ່າງເວົ້າຫຍອກລາວໃຫ້ລາວອາລົມດີຂຶ້ນ ພີ່ນ້ອງເອີຍ. ຄົນເຮົາຊິເວົ້າຄຽດກໍບໍ່ໄດ້ເນາະ. ເພິ່ນກິນເຂົ້າແລ້ວບໍ່ ທ່ານເຈົ້າ? ກິນແລ້ວ. ກິນກັບຫຍັງມື້ນີ້? ກິນທອດໄຂ່. ບ່ອນແຕ່ໃສ່ປາແດກໄປນຳເນາະ. ກິນທອດໄຂ່. ໂດຍ. ບັດຢູ່ເຮືອນເດ້ ລູກເຕົ້າເດ້ ກິນແລ້ວເບິດແລ້ວບໍ່? ກິນແລ້ວ ກິນຕົ້ມຂຽດ. ຕົ້ມຂຽດ. ໂດຍ ຂຽດນາ. ຂຽດນາ. ໄປການເມື່ອຄືນນີ້. ໂອ້ ໄປການຂຽດອີກ. ໂດຍ. ໂອ້ ແມ່ນແຫຼະ ເຈົ້າຢ່າຢູ່ຊື່ໆເດ້. ແມ່ນ. ກໍໄດ້ຫົວໂຄມໃໝ່ເນາະ ກໍລອງແລ້ວ. ເອົາ ແນມກ້ອງ ແນມກ້ອງ ໄດ້ຫົວໂຄມໃໝ່. ໂດຍ. ໃຜຊື້ໃຫ້ຫົວໂຄມ? ເພິ່ນຊື່ຫຍັງວະ? ບ່າວສັນຍາບໍ່? ບ່າວສັນຍາ. ໂອ້ ບ່າວສັນຍາ ຖິ່ນເມືອງຊົນ. ໂອ້ ໂດຍ ໄດ້ໂອກາດພໍດີຝົນຕົກມື້ຄືນເນາະ. ໂດຍ. ໂອ້ຍ ຂ້ອຍຄິດວ່າເຈົ້າໄດ້ອຶ່ງນະ. ບໍ່ໄດ້. ອຶ່ງນະ ອີ່ຫຍັງນະ ຂວດປວດບໍ່? ຊື່ອຶ່ງແມ່ນບໍ່? ໂດຍ. ພາສາຊຸມເຈົ້າເນາະ. ກວດ ຂວດ ຂວດປວດບໍ່? ໂດຍ ກວດຫີ. ເນາະ ພີ່ນ້ອງ ກໍຖືວ່າເພິ່ນກະໄດ້ໂຄມໃໝ່ ກໍໄປລອງ ມ່ວນຄັກບໍ່ ໂຄມໃຫຍ່ ວ່າສັນຍາຊື້ໃຫ້ໂຄມໃໝ່. ໂດຍ. ໄດ້ເນາະ. ໂດຍ. ຄັກເນາະ. ພໍໄດ້ກິນແຫຼະ. ພໍໄດ້ກິນ. ໂດຍ. ເຮົາເປັນຫຍັງບໍ່ ເຮົາຢູ່ແບບມັນນະ ມຸດມັດບໍ່ ຫຼືແນວໃດ? ຄືວ່າດີ້ນໄປດີ້ນມາຢູ່. ເຂີນບໍ່? ເຂີນ ຢູ່ໃນກ້ອງເນາະ ຢູ່ໃນກ້ອງເຂີນນີ້. ໂດຍ. ບໍ່ຕ້ອງເຂີນນະ. ບໍ່ເຄີຍເຂົ້າກ້ອງນຳເຂົາເນາະ. ແມ່ນບໍ່? ເຂົ້າຫຼາຍມື້ແລ້ວ ບໍ່ຕ້ອງເຂີນດອກ. ອັນ ສົ່ງເສື້ອປ່ຽນກັນຢູ່ບໍ່? ປ່ຽນ. ປ່ຽນຊັກໄວ້ນຳເດີ. ມື້ນີ້ຊິຊື້ທັງແຟັບທັງອັນສະບົກສະບູໃຫ້ເດີ. ໂດຍ. ລືມຊື້ສະບູ ເຮົາກໍໄດ້ຊື້ສະບູທັງແຟັບທັງອັນນັ້ນໃຫ້ເຈົ້າເດີ. ໂດຍ. ກໍຄືວ່າແຫຼະ ຖ້າທັງເງິນອັນແມ່ດອກແກ້ວກ່ອນເດີ. ໂດຍ. ຊິຊື້ສະບົງສະບູໃຫ້ເຈົ້າເນາະ. ໂດຍ. ແລ້ວກໍສ່ວນເງິນແມ່ແກ້ວກໍຊິຊື້ເປັນອັນເຂົ້າຂອງໃຫ້ເພິ່ນເລີຍພີ່ນ້ອງເອີຍເນາະ. ໂດຍ. ແລ້ວກໍເງິນແມ່ກ້ອຍ ແມ່ແກ້ວກໍເພິ່ນໃຫ້ 70 ຫຼຽນເດີ. ໂດຍ. 70 ຫຼຽນກໍຕີເປັນເງິນກໍ ໂອ້ ລ້ານປາຍພຸ້ນເດ້ຫາ. ໂດຍ. ເຈົ້າກໍຊິຊື້ເຂົ້າຂອງໄປ ບໍ່ວ່າຈະເປັນອີ່ຫຍັງກະຢາກ ກໍໃຫ້ມັນຄົບເລີຍເບິດເລີຍເນາະ. ຂາດແຄນຫຍັງແດ່ ເອົາ ເຈົ້າເວົ້າມາດູ ປັດຈຸບັນນີ້. ເອົາ ເຈົ້າຢາກໄດ້ ຄັນເຈົ້າສິ່ງໃດທີ່ເຈົ້າຂາດ ເຈົ້າຂາດຫຍັງເຈົ້າເອົາໂລດ. ໝໍ້ ໝໍ້ແກງ. ໂດຍ. ກັບຫວດ. ໂອ້ຍ. ອີ່ຫຍັງພວກຄຸຕັກນ້ຳ. ໂດຍ. ເຈົ້າເວົ້າມາໂລດ ເຈົ້າເອົາໂລດ ຂ້ອຍຊິພາເຈົ້າໄປຊື້ຈັກໜ້ອຍນີ້ເດີ. ມີຫຍັງ ມີຫຼາຍຢ່າງຢູ່ດອກ ພວກໝໍ້ ພວກຜ້າຫົ່ມ. ໂອ້ ໂດຍ. ແຕ່ວ່າໃນສ່ວນຂອງເງິນແມ່ພົມພີ່ນ້ອງເອີຍເນາະ ທາງຜູ້ໃຫຍ່ໃຈດີເພິ່ນກໍຝາກມາ ອັນສົມທົບຫຼາຍຄົນຢູ່ພີ່ນ້ອງເອີຍ. ກະໃນສ່ວນຂອງອັນແມ່ພົມກໍຊິໄດ້ເປັນອັນຂອງກິນເດີ. ໂດຍ. ປະເພດເຂົ້າ ພວກໄອ້ ແມ່ນປະເພດໄຂ່. ໂດຍ. ປາກະປອກກະປ໋ອງ ມາມ່າ ເພາະວ່າເພິ່ນກໍໄດ້ຝາກມາ. ໂດຍ. ອັນກະຈຳນວນອັນບໍ່ຫຼາຍປານໃດພີ່ນ້ອງ ແຕ່ກໍໄດ້ແບ່ງຫັ້ນແບ່ງນີ້ນະ ຈຸດປະສົງຂອງເພິ່ນເດີ. ໂດຍ. ເພິ່ນກໍແບ່ງໃຫ້ຫຼາຍໆຄົນແດ່ ແບ່ງໃຫ້ທັງອາເບີຍແດ່ເນາະ. ໂດຍ. ກະທັງອັນໄອ້ທີມງານນຳແດ່ ເພິ່ນວ່າຫັ້ນນະ. ມາລະກໍໃຫ້ໄປແລ້ວເດີແມ່ພົມເດີ ກໍຕ້ອງຂໍໂທດຂໍອະໄພນຳນະ ທີ່ວ່າດຽວກໍຊິໄດ້ໂທໄປບອກເພິ່ນວ່າໃຫ້ຜູ້ໃດຜູ້ໃດແດ່ເດີ. ໂດຍ. ເອົາ ກໍຊິບໍ່ຫຼາຍປານໃດເນາະ. ໂດຍ. ພໍດີມັນຫຼາຍສ່ວນເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນທັງແມ່ພົມ ແລະກະທັງແມ່ແກ້ວ ຈາກ USA ພີ່ນ້ອງເອີຍ ແມ່ທອນແກ້ວ ທີ່ຈະຊ່ວຍເຈົ້າ ແລ້ວກະມີແມ່ດອກແກ້ວ ແມ່ດອກແກ້ວຫາ ກະຊິຊື້ເປັນອັນນັ້ນແຫຼະ ຜ້າຫົ່ມ ໂດຍ ຜ້າຫົ່ມ ເສື່ອ ສາດ ໝອນເນາະ. ໂດຍ. ເອົາ ດີໃຈບໍ່ບັດນີ້? ດີໃຈ. ເຮົາຊິຂອບຄຸນເພິ່ນຈັ່ງໃດລະບັດນີ້? ຂອບຄຸນເປັນບໍ່ລະ? ບໍ່ເປັນ. ເອົາ ລອງເວົ້າເບິ່ງດູ ເອົາ ລອງເວົ້າເບິ່ງດູ ລອງເວົ້າເບິ່ງດູ. ຂອບຄຸນເດີ ທີ່ວັນນັ້ນຊ່ວຍເຫຼືອ ທີ່ຝາກເງິນໃຫ້ຊື້ຂອງ ຊື້ນັ້ນຊື້ນີ້. ໂດຍ ໂດຍ. ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ໂຊກ ໃຫ້ຫາຫຍັງກໍໃຫ້ໄດ້. ໂດຍ. ຫາເງິນຫາທອງໃຫ້ໄດ້ກວ່ານີ້ອີກ. ໂດຍ. ໂດຍ. ສາທຸ. ໂອ້ຍ ສາທຸແຫຼະພີ່ນ້ອງເອີຍ ກະຄົນບໍ່ເຄີຍອວຍພອນເນາະ ຈັກຊິວ່າຈັ່ງໃດ ກະໄດ້ຊ່ຳນີ້ກະໂອເຄພີ່ນ້ອງເອີຍ ກະຕ້ອງອັນຂໍໂທດຂໍອະໄພນຳຜູ້ໃຫຍ່ເນາະ ທີ່ເບິ່ງຄລິບກະໄດ້ ກະເຮັດໃຫ້ເພິ່ນເວົ້າຕາມທຳມະຊາດຫັ້ນແຫຼະພີ່ນ້ອງເອີຍ. ບໍ່ຫຼ້າສອນກໍຄືຊິມັນຊິບໍ່ເປັນແຫຼະ ຄືມື້ນັ້ນກໍສອນກັນຍາວພຸ້ນນະ ເວົ້າຍາວຫຼາຍກໍບໍ່ໄດ້ພີ່ນ້ອງ ເອົາສັ້ນໆ ຈັ່ງຊີ້ແຫຼະເນາະ ໄດ້ໃຈຄວາມດີເນາະ. ໂດຍ. ເອົ້າ ຈັ່ງໃດກໍຢ່າລະບາດນີ້ ຊິໄດ້ເດີນທາງອັນພາເພິ່ນໄປຊື້ອັນນັ້ນກ່ອນຈັກໜ້ອຍພີ່ນ້ອງເອີຍເນາະ. ກະໃຫ້ເພິ່ນຍ່າງເບິ່ງດິນອີກເນາະ ໄປຍ່າງເບິ່ງແຕ່ທີ່ ແຕ່ສົ້ນເບົາເບີຍພີ້ ເອົາ ຍ່າງເບິ່ງເພິ່ນ ນີ້ ສົ້ນນີ້ເນາະ. ໂດຍ. ສົ້ນນີ້ຍ່າງມານີ້ນີ້ ເພິ່ນວ່າເພິ່ນ ອັນສົມມຸດວ່າ ເອົ້າ ນີ້ຍ່າງມານີ້ນີ້ ໄປຊີ້ບໍ່? ເລາະເບິ່ງນີ້ເນາະພີ່ນ້ອງເນາະ ໃຫ້ເພິ່ນຍ່າງເລາະໄປນີ້ແຫຼະ ນີ້ເຮົາຊິໄດ້ຖົມທີ່ຫຼາຍເຕີບເດ້ນີ້. ນີ້ຮອດພີ້ແລ້ວວ່າໃຫ້ສະສົມ. ແມ່ນໆ. ໂດຍ. ອັນນີ້ກໍຮອດພີ້ບໍ່? ປະມານນີ້ແຫຼະ. ແມ່ນແຫຼະ ປະມານນີ້ແຫຼະ ບໍ່ຫຼາຍມັນກໍຊິຂຶ້ນປານນີ້ແຫຼະນີ້. ໂດຍ. ຂຶ້ນໄປໂນນນັ້ນແຫຼະເນາະ. ຂຶ້ນໄປ ກໍຊິປະມານ 15 ຄູນອີ່ຫຍັງແຫຼະ ແຕ່ວ່ານີ້ຂ້ອຍວ່າມັນຢາກແພງຫຼາຍອັນນີ້ຮະ ແພງແບບວ່າ ແຕ່ຊື້ໃຫ້ອາເບີຍກໍຍັງເບິດເປັນເທົ່າໃດແຫຼະ ໜ້ອຍດຽວນະ ພໍດີ 15 ລ້ານ ລວມທັງດຸດທັງອັນນັ້ນນຳ. ອັນນີ້ເຖິງນີ້ແລ້ວນີ້. ເຖິງນີ້ຂຶ້ນມາພີ້ແລ້ວນີ້ ໂນນຕົວນີ້ເນາະ. ໂດຍ. ອັນນີ້ກໍລົງໄປນີ້ອີກ. ໂດຍ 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 ໂດຍ. ກະຖ້າວ່າມາມື້ໜ້າກະ ເຮົາກະເອົາກະຕ໊ອບມາ ບັດນີ້ກະຕ໊ອບຫາ ເຮົາຊິເຮັດອັນນັ້ນໃຫ້ເຈົ້າເດີ. ໂດຍ. ເອົາຝາຕັ້ງນະອອກ ແລ້ວກະຊື້ຝາແຖບມາໃສ່ເນາະ. ໂດຍ. ກະຕ໊ອບຊື້ຝາແຖບມາໃສ່ ແລ້ວກະອັນຊື້ສັງກະສີ ເອົາສັງກະສີຕອກເລີຍເນາະ. ໂດຍ. ພໍໄດ້ຢູ່ຫຼົບແດດຫຼົບຝົນໄປກ່ອນ ສົງສານເຮົາ. ໂດຍ. ອັນມີຜູ້ໃຫຍ່ເພິ່ນຊ່ອຍເຮັດເຮືອນເຮັດຊານ ທີ່ວ່າຢູ່ອາໄສແບບໝັ້ນຄົງແດ່ເນາະ. ໂດຍ. ຖ້າເອົາຕົວນັ້ນແຫຼະເນາະ ກໍອົດເອົາກ່ອນເດີ. ໂດຍ. ຖ້າຊິໄດ້ຫຼືບໍ່ໄດ້ ມັນກໍຈະຂຶ້ນກັບບຸນວາສະໜາຂອງເຮົາເດີ. ໂດຍ. ໄດ້ຊ່ຳໃດເພິ່ນໃຫ້ຊ່ຳໃດກໍເອົາຊ່ຳນັ້ນກ່ອນເນາະ. ໂດຍ. ກໍຖືວ່າ ເພາະວ່າເຮົາມັນຄົນບໍ່ມີ. ໂດຍ. ເພິ່ນ ເຂົາຊິອັນ ຢາກໄດ້ຄືໃຈເຮົາມັນກໍບໍ່ໄດ້ເດ້. ໂດຍ. ເພາະວ່າມັນກໍຂຶ້ນກັບສະຖານະການ. ໂດຍ. ມັນກໍຂຶ້ນກັບເພິ່ນຜູ້ຢາກຊ່ອຍເນາະ. ໂດຍ ໂດຍ. ເຮົາກໍຊິເວົ້າຫຍັງກໍບໍ່ໄດ້ເນາະ. ໂດຍ. ກໍມີແຕ່ວ່າອວຍພອນໃຫ້ເພິ່ນແຫຼະ ຜູ້ເພິ່ນທີ່ຊ່ອຍກໍໄດ້ ພີ່ນ້ອງເອີຍ ບໍ່ວ່າຈະຫຼາຍໆຄູ່ຫຼາຍຄົນເນາະ ບໍ່ວ່າຈະທັງແມ່ຕູ້ເຮົາ ແລ້ວກະທັງແມ່ແກ້ວ ແມ່ດອກແກ້ວ ແລ້ວກະແມ່ພົມ ແລ້ວກະຫຼາຍໆທ່ານເນາະ ທີ່ວ່າບໍ່ໄດ້ເອີ່ຍຊື່ມາກະ ພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພເນາະ. ໂດຍ. ກະຖືວ່າໃຫ້ຊຸມເພິ່ນເນາະ ໃຫ້ຜູ້ໃຫຍ່ເຫຼົ່ານີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ທຸກໆຄົນປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ພີ່ນ້ອງເອີຍເນາະ. ຂໍແຕ່ບໍ່ໃຫ້ເຈັບບໍ່ໃຫ້ເປັນຫັ້ນແຫຼະພີ່ນ້ອງ ສຳຄັນທີ່ສຸດເນາະ ໃຫ້ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ເອົາ ສາທຸເນາະ. ສາທຸ. ເອົາ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ເດີນໜ້າໄປ ພາເຈົ້າໄປຫາຊື້ເຂົ້າຂອງເນາະ. ໂດຍ. ເອົາ ພີ່ນ້ອງ ຄລິບນີ້ກະຊິໄດ້ຈົບລົງໃນບ່ອນຕົງນີ້ແຫຼະພີ່ນ້ອງເອີຍ. ກໍຄືຊິໄດ້ພໍ້ກັນໃໝ່ອີກຄລິບໜ້າພຸ້ນແຫຼະເນາະ ຕອນເພິ່ນໄປຫາຊື້ເຂົ້າຂອງເນາະ. ເອົາ ຢາກໄດ້ຫຍັງກໍເລືອກເອົາເດີ. ໂດຍ. ເອົາ ເວລາກໍຊິພາເພິ່ນໄປຕໍ່ພີ່ນ້ອງເອີຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ຂອບບຸນຂອບຄຸນທຸກໆທ່ານ ແລະ FC ທຸກໆຄົນພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າ ແລະກະທັງອາເບີຍ ແລະກະທັງອ້າຍແກ້ວເພິ່ນໃຫ້ ແລະກະຂອບໃຈສຳລັບທຸກໆກຳລັງໃຈພີ່ນ້ອງເອີຍ ທີ່ເມ້ນເຂົ້າມາເນາະ. ກໍຕ້ອງຂອບບຸນຂອບຄຸນເນາະ ເພາະວ່າທາງບ່າວຫຼ້າກະບໍ່ມີຫຍັງທີ່ຕອບແທນບຸນຄຸນແຕ່ລະຄົນ. ກໍຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ສະບາຍດີ ບ່າວແກ້ວ ບາຍບາຍ ບາຍບາຍ.